ສະບາຍດີແຟນຄລັບ, ຄລິບນີ້ເຮົາຈະໃຫ້ແຟນຄລັບມາເບິ່ງກິດຈະກຳດີໆຕໍ່ກັບຊາວໜຸ່ມ ຫຼື ໄວໜຸ່ມຂອງເຮົາ, ໂດຍສະເພາະແມ່ນການແຂ່ງຂັນທັກສະວິຊາຊີບເຄືອຂ່າຍພາກໃຕ້ຄັ້ງທີ 4 ເຊິ່ງຈັດຂຶ້ນຢູ່ທີ່ວິທະຍາໄລເຕັກນິກວິຊາຊີບແຂວງຄຳມ່ວນ, ເຊິ່ງມີນັກສຶກສາມາຈາກເຈັດແຂວງ, ມີແຂວງບໍລິຄຳໄຊ, ແຂວງຄຳມ່ວນ, ແຂວງສະຫວັນນະເຂດ, ແຂວງອັດຕະປື, ແຂວງເຊກອງ, ແຂວງຈຳປາສັກ. ຖືວ່າມີຫຼາຍແຂວງທີ່ເຂົ້າມາຮ່ວມຄັ້ງນີ້ ກໍເປັນກິດຈະກຳທີ່ດີໜຶ່ງ ເພື່ອມີການແຂ່ງຂັນດ້ານທັກສະ. ແລ້ວສິ່ງສຳຄັນພິເສດ ເພິ່ນໄດ້ເຊີນເອົາຜູ້ຊ່ຽວຊານ ຫຼືວ່າຜູ້ປະກອບການທີ່ເຮັດວຽກໂດຍກົງ ມາແລກປ່ຽນບົດຮຽນ ຫຼືວ່າມາເລັກເຈີ ເພື່ອໃຫ້ເຫັນມຸມມອງບັນຫາສິ່ງທ້າທາຍ ແລະ ວິທີການຄຸ້ມຄອງບໍລິຫານທຸລະກິດ, ຂໍ້ມູນຕ່າງໆທີ່ພົວພັນເຖິງກົດລະບຽບແຮງງານ ແລະ ການສົ່ງເສີມວິຊາຊີບຊາວໜຸ່ມ, ເພິ່ນກໍໄດ້ເຊື້ອເຊີນເອົາຫຼາຍພາກສ່ວນເຂົ້າມາເປັນຜູ້ທີ່ໃຫ້ປາຖະກະຖາ ຫຼືວ່າມາແລກປ່ຽນບົດຮຽນຢູ່ໃນເວທີແຫ່ງນີ້. ຖືໄດ້ວ່າເປັນໂອກາດທີ່ດີໃຫ້ແກ່ກັບຊາວໜຸ່ມໄດ້ຮັບຟັງ ແລະ ມີການແລກປ່ຽນສອບຖາມລະຫວ່າງນັກສຶກສາກັບຜູ້ປະກອບການ ແລະ ພາກສ່ວນທີ່ກ່ຽວຂ້ອງທີ່ໄດ້ເຊື້ອເຊີນເຂົ້າມາຄັ້ງນີ້. ກໍມີຫຼາຍພາກສ່ວນ, ມີທັງພະແນກແຮງງານ, ສູນກາງຊາວໜຸ່ມ, ສະພາການຄ້າແຂວງ ແລະ ກໍຜູ້ປະກອບການ ແລະ ກໍມີອົງການວີຕັສ ກໍມາມີບົດບາດມີສ່ວນຮ່ວມໃນການສົນທະນາ ຫຼືວ່າການແລກປ່ຽນຂໍ້ມູນໃຫ້ແກ່ນັກສຶກສາຄັ້ງນີ້. ກະຊັ້ນເຮົາມາຮັບຊົມນຳກັນວ່າ ໃນການສົນທະນາຄັ້ງນີ້ຈະເປັນແບບໃດ ຫຼືວ່າມີຫົວຂໍ້ ຫຼື ປະເດັນອັນໃດທີ່ນັກສຶກສາຈະຖາມ, ສົນທະນາ ຫຼື ມີການແລກປ່ຽນແນວໃດ, ມາຮັບຊົມນຳກັນ. First, maybe not to be too specific, focusing on Khammuan province only, because we and I personally believe skill training in Laos has great potential. With our project, we've been in Laos so far since 2019. Also here at the school in Khammuan and other schools, such as Salavan, Udomsai, Xayaburi and Xieng Khouang. And we experienced good things, bad things, challenging things. But when it comes to skill development, we felt there is a good supply of young people who are eager to gain skills, technical skills of different kind. And secondly, there is a demand by small companies to recruit these people. I think it sounds very positive, but there are also challenges. Sometimes young people choose maybe also a profession that is not marketable. So I know it is nice to do something, but the market demand is very limited, and also the chances for earning money from your products are limited as well. ທ່ານດວງຈັນ ບຸນທະວີໄຊເນາະ ເຊິ່ງວ່າເປັນຫົວໜ້າບໍລິສັດ FMT ເຊິ່ງວ່າເພິ່ນໄດ້ດຳເນີນທຸລະກິດມາດົນ ແລະ ປະສົບຜົນສຳເລັດ. ການໃນການເລີ່ມຕົ້ນດຳເນີນທຸລະກິດໃຫ້ປະສົບຜົນສຳເລັດເປັນແນວໃດເນາະ? ຂໍເຊີນ. ສະບາຍດີໝົດທຸກທ່ານເນາະ. ກ່ອນອື່ນໝົດກໍຂໍສະແດງຄວາມຮັກແພງນັບຖືໃນທີ່ປະຊຸມເນາະ, ສະແດງຄວາມຮັກແພງນັບຖືການນຳໃນທີ່ປະຊຸມ. ກ່ອນຊິມາເຮັດທຸລະກິດວ່າຊິເຮັດແບບໃດເນາະ, ແຕ່ກ່ອນກໍເປັນຄອບຄົວຍາກຈົນເນາະ, ບໍ່ແມ່ນຄອບຄົວຄົນລວຍ, ບໍ່ແມ່ນຄອບຄົວທີ່ມີຕົ້ນທຶນດີເນາະ, ຄອບຄົວຍາກຈົນ, ແຕ່ວ່າເຮົາຕ້ອງຕັ້ງເປົ້າໝາຍວ່າເຮົາຢາກເຮັດຫຍັງ ແລະ ຢາກເປັນຫຍັງສາກ່ອນ ແລ້ວຈຶ່ງຄ່ອຍເຮັດເນາະ. ຂ້າພະເຈົ້າມີຄວາມຊັດເຈນຈັ່ງຊີ້ເນາະ, ຫຼັງຈາກໄດ້ຮຽນຈົບມາກໍໄດ້ໄປເຮັດການນຳລັດເນາະ, ເງິນເດືອນພື້ນຖານເບື້ອງຕົ້ນກໍຖືກຫຼາຍເນາະ, ແຕ່ວ່າຄ່າຄອງຊີບຕອນນັ້ນມັນກໍຍັງຢູ່ລອດເນາະ, ບໍ່ແມ່ນເງິນເຟີ້ຄືປັດຈຸບັນນີ້. ເຮັດນຳລັດເນາະ, ລັດບໍລິຫານເຮົານີ້ແຫຼະ government ຂອງເຮົາ. ແຕ່ຕໍ່ມາກໍເປັນມາເຮັດນຳລັດວິສາຫະກິດໄຟຟ້າລາວ. ຈາກນັ້ນກໍໄປເຮັດວຽກກັບໂຄງການສາກົນເນາະ, ຄືບໍ່ຄຳເຊໂປນ, ກໍໄດ້ປະສົບການຫຼາຍໆອັນ ເພື່ອອັນໃຫ້ຕົວເອງມີຄວາມຮູ້ທັກສະອັນຫຼາຍຢ່າງ. ຕໍ່ມາກໍປີ 2006 ກໍໄປມາເຮັດວຽກກັບໂຄງການນ້ຳເທີນ 2 ເນາະ. ໃນຂະນະນັ້ນກໍເຮົາກໍມາຄິດເບິ່ງວ່າເຮົາຈະເຮັດຫຍັງອີກຕໍ່ໄປເນາະ. ອັນນີ້ກໍຄືວ່າຢາກໃຫ້ບົດຮຽນກັບນ້ອງໆວ່າ ເຮົາຄວນຮຽນຮູ້ໃຫ້ໄວ ແລະກໍປ່ຽນໃຫ້ໄວໃນສິ່ງທີ່ມັນດີເນາະ. ກໍຄືວ່າບໍ່ຕ້ອງໄປຢຸດນິ່ງຢູ່ໃນ ເສຍເວລາຢູ່ກັບບໍລິສັດ FMT. FMT ຫຍໍ້ມາຈາກຫຍັງ? ມາຈາກ Facility Maintenance Service ເນາະ ກໍຄືບຳລຸງຮັກສາສ້ອມແປງອາຄານບ້ານຊ່ອງທີ່ຢູ່ອາໄສທຸກຫົວຂໍ້ເນາະ ນັບແຕ່ໄຟ ນັບແຕ່ນ້ຳ ອາຄານ ວຽກນ້ອຍໆເນາະ ສ້ອມແປງນ້ຳ ສ້ອມແປງໄຟ ສ້ອມແປງແອ ແລະ ຕູ້ແຊ່ ຕູ້ເຢັນ ສ້ອມໝົດ. ຂ້າພະເຈົ້າຢາກວ່າ ເຮົາຕ້ອງຮຽນຮູ້ຫຼາຍຢ່າງເນາະ. ຂໍໂທດນຳມັນ ຖ້າກັນທ່ານເພິ່ນມີຄຳເຫັນວ່າ ເຮົາຕ້ອງຮູ້ ເຮົາຕ້ອງມັກກ່ອນແລ້ວຈຶ່ງຮຽນ. ແຕ່ວ່າຂ້າພະເຈົ້າເວົ້າວ່າ ຜູ້ປະກອບການລະມີຄວາມຄິດແນວນີ້. ຄົນເຮົາປັດຈຸບັນນີ້ເນາະ ໄວໜຸ່ມປັດຈຸບັນນີ້ແມ່ນ ຢ່າງໜ້ອຍນີ້ເຮົາຕ້ອງເກັ່ງສາມຢ່າງໃນຜູ້ດຽວ. ຄັນເກັ່ງຢ່າງດຽວ ເຮົາຈະມີລາຍຮັບແຕ່ຢ່າງດຽວ. ຖ້າເຮົາມີລາຍຮັບສາມຢ່າງ ຍົກຕົວຢ່າງ ສົມມຸດວ່າເຮົາມີເງິນເດືອນ 3 ລ້ານໃນວິຊານີ້ ແຕ່ວ່າເຮົາເຮັດໂຕນີ້ໄດ້ ເຮັດໂຕນີ້ໄດ້ ມັນຈະເປັນ 9 ລ້ານ ຫຼືວ່າ 10 ປາຍລ້ານເນາະ. ນີ້ຄືຜົນດີຂອງຄວາມຫຼາກຫຼາຍ ຄວາມຮູ້ຄວາມຫຼາກຫຼາຍໃນຕົວຜູ້ດຽວ. ແຜນດຳເນີນງານຂອງບໍລິສັດຂ້າພະເຈົ້າເນາະ ກໍເປັນບໍລິສັດນ້ອຍ ແລະກໍເປັນບໍລິສັດເປີດໃໝ່ ຕັ້ງໄດ້ຢູ່ໃນຊ່ວງກ່ອນໂຄວິດ ເປີດບໍລິສັດໄດ້ 5 ເດືອນ ແລ້ວກໍໂຄວິດເຂົ້າມາ. ແຕ່ວ່າໃນຊ່ວງໂຄວິດນັ້ນກໍຍັງສາມາດຣັນບິສເນັສໄປໄດ້ຢູ່ເນາະ ກໍຄືດຳເນີນການທຸລະກິດໄປໄດ້ຢູ່ ພໍລ້ຽງປາກລ້ຽງທ້ອງ ແລ້ວກໍລ້ຽງທີມງານໄດ້. ເນື່ອງຈາກວ່າເຮົາເນັ້ນແບບຊີ້ເນາະ ຫຼັກການຂອງການດຳເນີນງານຂອງບໍລິສັດເຮົາກໍຄື ໜຶ່ງມາແລ້ວແມ່ນເນັ້ນເລື່ອງຄວາມປອດໄພຊີວິດ ແລະ ຊັບສິນຂອງທີມງານ ແລະ ຂອງລູກຄ້າເນາະ. ສະບາຍດີ, ເຮົາຊື່ແມ່ນກອນ ສີມຸນດາ. ເຮົາມີຄຳຖາມຢ່າງດວງຈັນ ບຸນຫົວໄຊ ກ່ຽວກັບພື້ນຖານຄວາມຮູ້ເບື້ອງຕົ້ນໃນການດຳລົງທຸລະກິດ. ທ່ານຮູ້ບໍ່ ອັນໃດສຳຄັນສຸດໃນການດຳລົງທຸລະກິດ? ສຳຄັນສຸດສຳລັບທ່ານ? ເຈົ້າ ຂອບໃຈນ້ອງ ຄຳຖາມເນາະ ກໍຄືການປະກອບເປັນທຸລະກິດ ຫຼືວ່າເຮັດກິດຈະການໃຫ້ບໍລິການຄົນອື່ນໄດ້ນີ້ ມັນກໍປະກອບຫຼາຍຢ່າງເນາະ ການຕະຫຼາດ, ບັນຊີ ແລະກໍເພື່ອນຮ່ວມງານ ຫຼືວ່າວິໄສທັດຂອງເຮົາເອງເນາະ. ແຕ່ວ່າໂຕໃດສຳຄັນທີ່ສຸດນີ້ນະ ມັນປະບໍ່ໄດ້ເດ້ເນາະ. ການຕະຫຼາດກໍປະບໍ່ໄດ້ ເຖິງວ່າເຮົາຊິມີນັກບັນຊີເກັ່ງກໍຢ່າ ຫຼືວ່າມີທີມງານເກັ່ງກໍຢ່າ ແຕ່ວ່າເຮົາປະໂຕໃດໂຕໜຶ່ງບໍ່ໄດ້ເນາະ ກໍຄືການຕະຫຼາດ, ການບັນຊີ. ການບັນຊີເຮັດຫຍັງ? ການບັນຊີນີ້ເຮົາໄລ່ບໍ່ອອກ ຫຼືວ່າເຮົາຮັບງານໂຄງການນີ້ມາແລ້ວ ແລ້ວເຮົາຄິດໄລ່ບໍ່ອອກ ບໍ່ມີບັນຊີທີ່ດີນີ້ນະ ເຮົາປະເມີນບໍ່ໄດ້ ກໍຈະເປັນການຫຼຸບທຶນເນາະ ຫຼຸບທຶນແລ້ວຫຼຸບທຶນອີກ. ຖ້າເຈົ້າຫຼຸບທຶນສອງເທື່ອ ຖ້າເປັນໂປຣເຈັກໃຫຍ່ ຄືທຸລະກິດເຈັງເລີຍເນາະ. ອັນນີ້ກໍຄືຢາກວ່າແນວນັ້ນ. ແລະການຕະຫຼາດ ຖ້າເຈົ້າເຮັດການຕະຫຼາດດີແລ້ວ ມີງານເຂົ້າມາ ມີງານເຂົ້າມາຢູ່ຕະຫຼອດ ແຕ່ເຈົ້າບໍ່ມີທີມງານທີ່ຈະໄປເຮັດ ນັ້ນກໍຄືເປັນບັນຫາ. ຈັ່ງຊັ້ນເຮົາຕ້ອງໄດ້ສ້າງເນັດເວີກ ແລະກໍສ້າງເຄືອຂ່າຍໃຫ້ມັນກວ້າງຂວາງເນາະ. ເຮົາຕ້ອງຊອກຄົ້ນຫາເນາະນ້ອງເນາະ ຊອກຄົ້ນຫາວ່າຜູ້ໃດເກັ່ງຫຍັງ ງານນີ້ມັນເກີດຂຶ້ນມາແລ້ວ ຊິເອົາທີມງານໃດໄປ. ຄືອ້າຍເພິ່ນເວົ້າຫັ້ນແຫຼະເນາະ ບາງເທື່ອກໍມີພະນັກງານປະຈຳຈຳນວນໜຶ່ງ ບາງເທື່ອກໍມີພະນັກງານເປັນຊັບຄອນແທຣັກຈຳນວນໜຶ່ງຈັ່ງຊີ້. ຄືບໍລິສັດຂ້າພະເຈົ້ານີ້ກໍມີພະນັກງານນີ້ບໍ່ໄດ້ຫຼາຍ ພະນັກງານປະຈຳ ແຕ່ວ່າຄັນມັນໂຄງການໃຫຍ່ຂຶ້ນມານີ້ກໍເປັນ 100 200 ຄົນໃນໂຄງການນັ້ນໂຄງການນີ້ເນາະ. ແຕ່ວ່າເຮົາບໍ່ສາມາດທີ່ຈະໄປເອົາທີມງານນັ້ນໄວ້ຢູ່ໄດ້ຕະຫຼອດ. ເຮົາຕ້ອງເບິ່ງວ່າບຸກຄົນໃດຄວນຮັກສາເນາະ ສຳລັບທີມງານ. ແລ້ວກໍເລື່ອງບັນຊີກໍຕ້ອງສຳຄັນເນາະ. ເນາະ ກໍຊິຕອບໂຈດນ້ອງຊາຍຖາມຢູ່ບໍ່ເນາະ? ກໍປະມານນັ້ນ ຄັນມີຫຍັງເພີ່ມເຕີມກໍຖາມຕື່ມ. ອາໄສຄວາມເປັນຊາວນາຂອງຂ້າພະເຈົ້າຕອບເນາະ. ເວົ້າເລື່ອງການກະເສດເນາະ ນ້ອງຢາກເຮັດການກະເສດ. ການກະເສດນີ້ເຮົາຕ້ອງເຮັດການກະເສດທີ່ແຕກຕ່າງຈາກຄົນອື່ນ. ມັນແຕກຕ່າງຈາກຄົນອື່ນແລ້ວມັນໄດ້ຂາຍ. ແຕ່ວ່າຄຳວ່າການເຮັດການກະເສດນີ້ລະ ໃຫ້ລວຍນີ້ກໍຢາກຍາກເດ້. ແຕ່ວ່າເຮັດແນວໃດໃຫ້ມັນພໍຢູ່ພໍກິນ ແລະເຮັດແນວໃດໃຫ້ມັນສຸຂະພາບດີ ແລະມັນຈະເຕີບໂຕໄດ້ຊ້າເນາະ ຕາມທີ່ຂ້າພະເຈົ້າເຮັດຫັ້ນນະ. ການເຮັດທຸລະກິດການກະເສດນີ້ມັນຈະເຕີບໂຕຊ້າ, ແຕ່ວ່າຄັນເຮັດທຸລະກິດແລ້ວບວກກັບເທັກນິກທັນສະໄໝນີ້ ແມ່ນຈະລວຍເນາະ. ເຮັດໃດຈຶ່ງວ່າຊັ້ນ? ຄືໂດຍປົກກະຕິທີ່ຜ່ານມານີ້ເຮົາເຫັນນີ້ ອັນນີ້ກໍພືດ ຫຼືເລື່ອງການກະເສດ ປູກແລ້ວກໍລ້ຽງເນາະ ປູກແລ້ວກໍລ້ຽງ. ທີ່ຜ່ານມາຈະໃຊ້ປຸຍເຄມີເນາະ ແຕ່ວ່າເລື່ອງການປູກນີ້ ເຮົາໃຊ້ປຸຍຊີວະພາບເນາະ ແຕ່ວ່າມັນໃຊ້ເວລາໜ້ອຍໜຶ່ງເນາະ. ອັນນີ້ກໍພໍມີຄວາມຮູ້ໜ້ອຍໆໜຶ່ງເນາະ. ໃຊ້ປຸຍຊີວະພາບແລ້ວມັນກິນແລ້ວເປັນຜົນດີຕໍ່ສຸຂະພາບ ມັນຈະໄດ້ຂາຍດີ. ຢູ່ໃສຄົນຮັກສຸຂະພາບເນາະ ຄົນມີເງິນຫຼາຍແຮ່ງຮັກສຸຂະພາບຫຼາຍ ແລະເຂົາຈະມາຊື້ນຳນ້ອງຈັ່ງຊີ້ນະ ເຮັດໃຫ້ມັນໄດ້ຂາຍໄກ ໄດ້ຂາຍລາຄາແພງເນາະ ແພງກວ່າຕະຫຼາດອີກ. ໂຕນີ້ເນາະ ອັນນັ້ນກໍຢາກຝາກໄວ້ຊັ້ນ ເນັ້ນຄວາມແຕກຕ່າງ ແລ້ວມັນຈຶ່ງປະສົບ ການຮຽນປົກກະຕິແຕກຕ່າງກັນແນວໃດ? ຂໍອະນຸຍາດຖາມທ່ານ ດວງຈັນ ບຸນທະວີໄຊ. ຊິເວົ້າເລື່ອງອັນຄວາມຕ່າງ ແລະກະຄວາມທີ່ວ່າເຮົາຈະປະສົບຜົນສຳເລັດເນາະ. ການຮຽນອອບລາຍນີ້ກໍຄືຮຽນແບບສາມັນປົກກະຕິເຮົາເນາະ ຕ້ອງຫ້າວຫັນ ທຸກຢ່າງຕ້ອງຫ້າວຫັນ ອອນລາຍຫຼືອອບລາຍກໍແລ້ວແຕ່ເນາະ ແຕ່ວ່າເຈົ້າຕ້ອງມີວິໄນຂອງຕົວເຈົ້າເອງ. ຊິເປັນຮຽນອອບລາຍ ມາໂຮງຮຽນ ເຈົ້າກໍຕ້ອງເອົາໃຈໃສ່ເລື່ອງຕົວເອງກ່ອນ ມີຄວາມຮັບຜິດຊອບຕົວເອງກ່ອນ. ມັນຈະດີແນວໜຶ່ງເນາະ ກໍຄືມີຄົນມາຮ້າຍເຮົາ ຄັນຮຽນອອບລາຍ ເຈົ້າມາຊ້າ ເຈົ້າຢູ່ໃນລະບຽບເດີ ແນວນັ້ນແນວນີ້. ອັນນັ້ນຄືອາໄສລະບຽບອົງກອນ ອາໄສລະບຽບໂຮງຮຽນຄຸມຕົວເຮົາ ແລະກະຄົນອື່ນຕຳໜິເຮົາເນາະ ອັນນັ້ນມັນເຮັດໃຫ້ເຮົາຢູ່ໃນກອບ. ແຕ່ວ່າການຮຽນອອບລາຍ ລະບຽບຕ້ອງເປັນຕົວຂອງເຈົ້າເອງ ເຈົ້າຕ້ອງເປັນຕົວຂອງເຈົ້າເອງວ່າຮອດໂມງຮຽນແລ້ວເດ້ ຮຽນອອນລາຍເນາະ. ແລະຄັນເຮົາບໍ່ກະຕຸ້ນຕົວເອງ ເຮົາບໍ່ມີລະບຽບກັບຕົວເອງ ເຮົາກໍຈະບໍ່ປະສົບຜົນສຳເລັດເນາະ. ອັນນີ້ຄືຄວາມແຕກຕ່າງ ແລະມັນຈະເປັນແນວນັ້ນ. ແຕ່ວ່າຮຽນແບບໃດກໍຢ່າ ຕ້ອງເປັນລະບຽບຂອງຕົວເອງ ແລະກະນຳໄປໃຊ້ຫຼາຍໆ ເຮັດຫຼາຍໆ doing learning doing ມັນຕ້ອງເຮັດໄປນຳ ຮຽນໄປນຳເນາະ ແບບຊີ້ມັນຈະປະສົບຜົນສຳເລັດ. ຄືສື່ອອນລາຍ ແລະອອບລາຍມັນເປັນແບບນັ້ນເນາະ. ຂອບໃຈຫຼາຍ. ອັນ ຂ້າພະເຈົ້າຂໍເສີມອັນທ່ານດວງຈັນນະ ກະເຫັນດີແລ້ວເພິ່ນຕອບຫັ້ນນະ. ຕອນນີ້ກະຢາກ ເພາະວ່າກ່ຽວກັບການສຶກສານີ້ ຂ້າພະເຈົ້າກະຢາກໃຫ້ຄຳຄິດຄຳເຫັນເພີ່ມເຕີມ ເຊິ່ງວ່າແຕ່ວ່າຄູອາຈານນີ້ມີແຕ່ຮູ້ຈັກວິທີຕັ້ງຄຳຖາມ ຖາມແນວໃດໃຫ້ມັນຈັ່ງຕອບໃຫ້ເຮົາ. ເຊິ່ງວ່າຜູ້ຮຽນເຮົາດຽວນີ້ນີ້ແມ່ນວ່າ ແຕ່ລະຄົນຫັ້ນມີຂໍ້ມູນ ຫຼືວ່າຫຍັງມາຢູ່ໃນມືຖືເຮົານີ້ ຢາກເກືອບໝົດທຸກຄົນຫັ້ນແລ້ວ. ແຕ່ວ່າປາສະຈາກບໍ່ໄດ້ດອກວ່າຄູອາຈານແມ່ນຕ້ອງເປັນວ່າເຮັດໜ້າທີ່ເປັນເມັນເຕີ ເປັນຜູ້ແນະນຳຫັ້ນ ວ່າໂຕໃດຖືກ ໂຕໃດຜິດ ເພາະວ່າຂໍ້ມູນມັນກະຫຼາຍເນາະ ທຸກສ່ຽວວິນາທີນີ້ຂໍ້ມູນມັນເກີດມານັບບໍ່ຖ້ວນເນາະ. ກະຂໍຂອບໃຈ. ທ່ານນາງມີເພັດ ກ່ຽວກັບອັນກົດໝາຍແຮງງານ ຕົວຢ່າງວ່າ ອັນຜູ້ຈ້າງແຮງງານກັບຜູ້ອອກແຮງງານ ອັນຜູ້ຈ້າງແຮງງານບໍ່ໃຫ້ເງິນ ຫຼືວ່າບໍ່ຄົບຕາມຈຳນວນທີ່ຜູ້ອອກແຮງງານເຮັດວຽກ ແລ້ວເຮົາຊິມີມາດຕະການ ແລະ ອັນດຳເນີນ ອັນລະບຽບກົດໝາຍຕໍ່ຜູ້ຈ້າງແຮງງານແນວໃດ ແລະ ມີຂັ້ນຕອນຫຍັງແດ່? ຂໍຂອບໃຈອາຈານ. ໃນພະແນກແຮງງານຂອງພວກເຮົານີ້ ກໍມີໜ່ວຍໄກ່ເກ່ຍຂໍ້ຂັດແຍ່ງແຮງງານ. ອັນທີໜຶ່ງກໍແມ່ນອີງໃສ່ກົດໝາຍແຮງງານແຫຼະ. ຖ້າວ່າເຮົາປະຕິບັດວຽກງານຮຽບຮ້ອຍແລ້ວ ຮອດເດືອນມາແລ້ວ ທາງຜູ້ໃຊ້ແຮງງານຫັ້ນບໍ່ໄດ້ຈ່າຍເງິນເດືອນ ພວກເຮົາກໍມີຂໍ້ກຳນົດກົດໝາຍ. ອັນທີໜຶ່ງ ພວກເຮົາກໍອີງໃສ່ກົດໝາຍເນາະ ມາດຕານັ້ນແຫຼະ 43 ຫັ້ນ. ອັນໜຶ່ງຕ້ອງອີງໃສ່ສັນຍາແຮງງານນຳ. ອັນທີສອງກໍແມ່ນວ່າອີງໃສ່ການເຮັດວຽກຕົວຈິງ ເຈົ້າເຮັດຕົວຈິງແທ້ບໍ່ ແລະ ຜູ້ໃຊ້ແຮງງານບໍ່ຈ່າຍເງິນເດືອນໃຫ້ທີ່ຈິງນັ້ນ ມັນຈະງ່າຍໂຕນັ້ນເນາະ. ພ້ອມກັນນັ້ນ ພວກເຮົາກໍມີການໄກ່ເກ່ຍ ຂໍພຽງແຕ່ພວກນ້ອງນະ ຍື່ນຄຳຮ້ອງມາເຖິງພະແນກແຮງງານສະຫວັດດີການສັງຄົມ ຈຸດບໍລິການຈັດຫາງານຂອງພວກເຮົາ ຕ້ອງຂຽນລາຍລະອຽດ ເງິນເດືອນຈັກເດືອນ ບໍ່ໄດ້ຈັກເດືອນ ເຮັດຈັກວັນ ຕັດຈັກວັນ ອັນໜຶ່ງ. ອັນທີສອງມາກໍແມ່ນວ່າ ຕ້ອງປະກອບອັນເອກະສານຄົບຊຸດ ກໍຈະມີສອງຢ່າງເນາະ ຢູ່ໃນຫັ້ນຈະມີໃບຄຳຮ້ອງ ແລະກະບົດລາຍງານລະອຽດ. ເລື່ອງຂັ້ນຕອນຂອງພວກເຮົາຫັ້ນ ມັນກໍຈະມີຫຼາຍອັນຢູ່. ຖ້ານ້ອງສົນໃຈກໍຢາກໃຫ້ເຂົ້າໄປເອົານຳພວກເຮົາເລີຍ. ພວກເຮົາມີລິດຢູ່ ມີແຜ່ນພັບຢູ່ໂຕນີ້. ສະນັ້ນການແກ້ໄຂບັນຫານີ້ມັນກໍບໍ່ແມ່ນຂອງງ່າຍ. ທາງເບື້ອງຂອງຜູ້ໃຊ້ແຮງງານເອງ ເຂົາກໍມີເຫດຜົນຂອງເຂົາ ອັນທີໜຶ່ງ. ອັນທີສອງມາກໍແມ່ນວ່າທາງເບື້ອງເຮົານີ້ໄດ້ປະຕິບັດອັນຕາມກົດລະບຽບຂອງເຂົາຫຼືບໍ່ ຫຼືມັນເປັນຫຼາຍບຸກຄົນ ຫຼືວ່າມັນເປັນແຕ່ບຸກຄົນດຽວ ອັນນີ້ພວກເຮົາກໍຊິແຍກເບິ່ງ. ສະນັ້ນພວກເຮົາມີໜ່ວຍໄກ່ເກ່ຍຂໍ້ຂັດແຍ່ງແຮງງານ. ອັນທີໜຶ່ງ ພວກເຮົາກໍມີກຳມະບານຮ່ວມນຳ. ອັນທີສອງກໍແມ່ນສະພາການຄ້າ. ຖ້າວ່າອັນຂໍ້ຂັດແຍ່ງດ້ານແຮງງານ ດ້ານຜົນປະໂຫຍດຫັ້ນຍັງແກ້ໄຂບໍ່ໄດ້ເນາະ ພວກເຮົາກໍຈະມີຂັ້ນຕອນໄປ. ສະນັ້ນໃຫ້ນ້ອງວາງໃຈໄດ້ວ່າ ອັນທີໜຶ່ງ ນ້ອງຕ້ອງຂຽນບົດລາຍງານຫຍໍ້ໆສຳລັບຂອງນ້ອງເນາະ ວ່າບໍ່ໄດ້ຮັບເງິນເດືອນມື້ນັ້ນຫາມື້ນັ້ນ ເງິນເດືອນຄວນຈະໄດ້ເທົ່ານັ້ນ ແຕ່ວ່າຜູ້ອອກແຮງງານຫັ້ນນະ ບໍ່ໄດ້ຮັບ ເຈົ້າຂອງທຸລະກິດ ຫຼືຜູ້ໃຊ້ແຮງງານຫັ້ນບໍ່ໄດ້ຈ່າຍໃຫ້ ນ້ອງຕ້ອງຂຽນລະອຽດເນາະ. ອັນທີສອງ ສິ່ງສຳຄັນທີ່ສຸດ ນ້ອງໄປເຮັດວຽກຕ້ອງມີສັນຍາແຮງງານ ຕ້ອງມີສັນຍາແຮງງານວ່າ ເຮົາເຂົ້າເຮັດວຽກໃນໜ້າທີ່ນີ້ແຫຼະເນາະ ໃນວຽກນີ້ແຫຼະ ໝົດເດືອນນ້ອງຈະໄດ້ເງິນເດືອນເທົ່າໃດ ແລ້ວນ້ອງເຮັດທົ່ວໂມງຈະໄດ້ເງິນເດືອນເທົ່າໃດ ເຮັດວຽກວັນເສົາວັນທິດຈະມີເທົ່າໃດ ມັນສັນຍາແຮງງານມັນຈະຢູ່ນັ້ນ. ສະນັ້ນຢາກຂໍຮຽກຮ້ອງໃຫ້ນ້ອງໆທຸກຄົນທີ່ເຂົ້າເຮັດວຽກຢູ່ໃນຫົວໜ່ວຍປະກອບການ ຫຼືວ່າບ່ອນໃດຕ່າງໆ ຍົກເວັ້ນແຕ່ອັນອາຊີບອິດສະຫຼະທີ່ເຮົາເປັນທຸລະກິດເອງນະ ຕ້ອງມີສັນຍາແຮງງານ. ຖ້າເຮົາບໍ່ມີສັນຍາແຮງງານ ຖ້າຂໍ້ຂັດແຍ່ງໂຕນີ້ເກີດຂຶ້ນ ເຮົາອາດຈະແກ້ໄຂໄດ້ຫຍຸ້ງຍາກໄດ໋. ເຄື່ອນຍ້າຍອອກແຮງງານໄປແບບຜິດກົດໝາຍນີ້ນະ ນີ້ມັນສ່ຽງຕໍ່ການເປັນການຄ້າຂອງມະນຸດ, ການຂູດຮີດແຮງງານ ແລະ ການເອົາລັດເອົາປຽບ ແລະ ເປັນການສ່ຽງຕໍ່ຊີວິດ ແລະ ຊັບສິນຂອງເຮົາ. ສະນັ້ນ ຖ້າວ່າມີເງິນເດືອນສູງ ແຕ່ກໍຄຳນຶງເຖິງຫຼາຍດ້ານ, ເຮັດວຽກຢູ່ບ້ານເຮົາໄດ້ເງິນເດືອນໜ້ອຍ ແຕ່ເຮົາໄດ້ຢູ່ກັບຄອບກັບຄົວ, ຢູ່ກັບອ້າຍກັບນ້ອງ, ຢູ່ກັບພໍ່ກັບແມ່, ເຮືອນບໍ່ໄດ້ເຊົ່າ, ເຂົ້າບໍ່ໄດ້ຊື້. ນີ້ກໍເປັນທາງເລືອກອັນໜຶ່ງທີ່ໃຫ້ເຮົາຄຳນຶງເຖິງການດຳລົງຊີວິດຂອງເຮົາເນາະ. ແຕ່ມີບາງຄົນກໍວ່າ ຢູ່ພຸ້ນເງິນເດືອນສູງ ເຮົາໄປ, ແຕ່ວ່າໄປຫັ້ນ ມັນເປັນສ່ຽງຫຼາຍອັນ, ມັນເປັນສ່ຽງຫຼາຍອັນຕໍ່ອັນການດຳລົງຊີວິດຂອງພວກເຮົາ, ແຕ່ກໍໃຫ້ພວກນ້ອງຄິດຕຶກຕອງ. ສະນັ້ນ ຖ້າວ່າມີສິ່ງໃດເນາະ ໃນປັດຈຸບັນນີ້ກໍຢາກຝາກໄປໃຫ້ນ້ອງໆ ທີ່ວ່າຮຽນຈົບແລ້ວນີ້ ກຳລັງຊອກຫາວຽກເຮັດງານທຳຢູ່ນີ້ນະ ໃຫ້ພວກເຮົານີ້ນະ ໃຫ້ຄິດວ່າ ຢາກໃຫ້ຊອກວຽກເຮັດງານທຳຢູ່ໃນປະເທດເຮົານີ້ສາກ່ອນເນາະ. ສິ່ງໃດທີ່ວ່າບໍ່ທັນມີ ພວກເຮົາກໍມີການຝຶກອົບຮົມໃນສະຖານທີ່ເຮັດວຽກ ໃນສະຖານທີ່ ໃນບໍລິສັດຕົວຈິງ. ຖ້າວິຊາໃດທີ່ບໍ່ໄດ້ຮຽນຢູ່ໃນໂຮງຮຽນນີ້ນະ ແຕ່ບາງອັນນີ້ເນາະ ເຮົາຈຳເປັນຕ້ອງໄດ້ໄປ ຫຼືວ່າບາງບໍລິສັດນີ້ເພິ່ນຈະຝຶກຢູ່ໃນບ່ອນເຮັດວຽກຕົວຈິງ ຄືຊີໂນອາກຣີນີ້ ບາງອັນເຮົາຈະບໍ່ມີໂຮງຮຽນເນາະ ເພິ່ນຈະຝຶກຢູ່ໃນວຽກຕົວຈິງ. ອັນນີ້ສິ່ງສຳຄັນແມ່ນຢາກໃຫ້ນ້ອງໆ ໜຸ່ມໆ ຂອງພວກເຮົານີ້ ມີຄວາມອົດທົນ, ມີຄວາມກະຕືລືລົ້ນ ແລະ ມີຄວາມຮັກໃນວຽກຂອງຕົວເອງຫັ້ນ ມັນຈຶ່ງຈະຮັບຜົນສຳເລັດໃນໜ້າທີ່ການງານ. ຫວັງວ່າຄລິບນີ້ຈະເປັນຄລິບໜຶ່ງທີ່ສ້າງແຮງບັນດານໃຈ ແລະ ເປັນບົດຮຽນໃຫ້ແກ່ນັກຮຽນ, ນັກສຶກສາ ແລະ ຜູ້ທີ່ວ່າງງານທີ່ມີຄວາມສົນໃຈ ແລະ ໄດ້ຮຽນຮູ້. Thank you for fan club to watch this clip. Hopefully, this clip will be inspire you to know more about the experience and also the how to solve the problem, how you start the business, how you manage the risk of your business, or you think about your work or career in the future. So this good chance for you to know about the experience from the entrepreneurship or from the business or from the government sector that they let you know about the law of the labor and also a chance for get a job. Thank you for watching.